ສະບາຍດີ, ສຳລັບຄລິບນີ້ຈະມານຳສະເໜີໄວຍາກອນພື້ນຖານພາສາເກົາຫຼີເນາະ. ຕົວນີ້ຈະມານຳສະເໜີກ່ຽວກັບສັບພະນາມ ຫຼືວ່າ pronoun ໃນພາສາອັງກິດເນາະ ທີ່ເຮົາເອີ້ນ ຫຼືສັບພະນາມກໍຄືທີ່ເຮົາເອີ້ນຄົນສັດສິ່ງຂອງ. ຢູ່ນີ້ເຮົາຈະມາເບິ່ງສັບພະນາມມີຢູ່ສາມຊະນິດ ຫຼືວ່າສາມບຸລຸດ. ໜຶ່ງ ສັບພະນາມທີໜຶ່ງກໍຄື ຂ້ອຍ ຫຼືວ່າຂ້າພະເຈົ້າ, ເຮົາ, ພວກເຮົາຊີ້ເນາະ. ໃນພາສາເກົາຫຼີຈະມີຄືກັນເລີຍ. ພາສາເກົາຫຼີຈະມີຄຳສຸພາບ ແລະ ຄຳສຸພາບກໍຄື ຊໍ ແຕ່ວ່າແປຄືກັນເລີຍ ແປວ່າຂ້ອຍ ຫຼືວ່າຂ້າພະເຈົ້າເນາະ. ອັນນີ້ ນາ ຂ້ອຍ, ອູຣີ ນີ້ວ່າພວກເຮົາ, ຊໍຮີ ນີ້ພວກເຮົາ ເປັນຄຳສຸພາບ. ຕົວຢ່າງ 우리는 학생입니다 ພວກເຮົາເປັນນັກຮຽນ. 우리 ນີ້ພວກເຮົາ, 는 ນີ້ເປັນຄຳຊີ້ບອກປະທານວ່າພວກເຮົານີ້ເປັນ ຕົວນີ້ເປັນມາຈາກ 이다. 이다 ໃນພາສາເກົາຫຼີແປວ່າເປັນ ອັນນີ້ 습니다 ນີ້ ຕົວນີ້ເຂົາເອີ້ນວ່າເປັນທາງການ ຫຼືວ່າເປັນສຸພາບເນາະ ໃສ່ອັນນີ້. ຕົວນີ້ນະ ມັນຈະບໍ່ມີຄວາມໝາຍໃນໂຕນີ້ ຕົວນີ້ນະ ມັນແຕ່ວ່າໂຕ 비읍습니다 ນະ ເໝືອນຄືກັບພາສາລາວນີ້ ເຈົ້າ ໂດຍ 학생 ນັກຮຽນ. 우리는 학생입니다 ພວກເຮົາເປັນນັກຮຽນ. ບັດນີ້ 내일은 나는 공원에 가겠어요. 내일은 나는 공원에 가겠어요. 내일을 나는 공원에 가겠어요. ເຮົາຊິແປ ເອົາມື້ອື່ນຂຶ້ນກ່ອນ ຫຼືວ່າ adverb of time ຂຶ້ນກ່ອນກໍໄດ້ເນາະ. ມື້ອື່ນຂ້ອຍຈະໄປສວນສາທາລະນະ ຫຼືວ່າຈະແປວ່າ ຂ້ອຍຈະ 겠다 ນີ້ວ່າຈະ ໄປ 가다 가요 ທີ່ 공원 ໃນສວນສາທາລະນະ 공원 ສວນສາທາລະນະ ມື້ອື່ນ. ຕໍ່ມາແມ່ນ 저는 정말 모릅니다. ມາຈາກ 모르다 ແປວ່າບໍ່ຮູ້ເນາະນີ້ເນາະ. 저는 ນີ້ແປວ່າຂ້ອຍ, 정말 ແທ້ໆ, 모르다 ຫຼືວ່າ 모릅니다. 저는 정말 모릅니다. ຂ້ອຍບໍ່ຮູ້ອີ່ຫຼີ. 저는 정말 모르 ຫຼືວ່າ 진짜 진짜 ແປວ່າແທ້ໆ. 저는 진짜 모릅니다. 몰라요 ຫຼືວ່າຖ້າວ່າເປັນ 요 ສະໄຕ 몰라요. 저는 정말 몰라요. ຕໍ່ມາແມ່ນສັບພະນາມບຸລຸດທີສອງເນາະ ຄືວ່າເຈົ້າ, ທ່ານ, ມຶງ, ພວກເຈົ້າ, ພວກມຶງ ປະມານນີ້ເນາະ. 너 ນີ້ແປວ່າເຈົ້າ, 당신 당신 ໂອ້ຍ 당신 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 ແປວ່າເຈົ້າ ເປັນສຸພາບເນາະ. 너희 ພວກເຈົ້າ, 당신들 ພວກເຈົ້າ. 너희 ນີ້ເຈົ້າ ເປັນສຸພາບ. 너희 ພວກເຈົ້າ ພວກມຶງ 너희 ອັນນີ້ຄືກັນເນາະ. ຕົວຢ່າງ 당신은 어디에 가겠어요? 가겠습니다. ປົກກະຕິ 가겠습니까 ເປັນຄຳຖາມ 가겠습니다 ອັນນີ້ 비읍습니다 비읍습니다 ຈະບໍ່ເປັນຄຳຖາມ ເປັນປະໂຫຍກລາວ. 비읍습니다 ຖ້າ 습니다 ລົງທ້າຍຈະບໍ່ເປັນຄຳຖາມ ຈະເປັນປະໂຫຍກບອກເລົ່າ. ຖ້າເປັນ 습니까 ຈະເປັນປະໂຫຍກຄຳຖາມ ເປັນທາງການ ຫຼືເປັນສຸພາບ. ໃນ 당신 어디에 가겠습니다 ເຈົ້າຈະໄປໃສ? ເຈົ້າຈະໄປໃສ ຫຼືວ່າທ່ານຊິໄປໃສ? 너는 커피를 마실래요? 너는 커피를 마실래요? ເຈົ້າດື່ມກາເຟບໍ່? 너는 커피를 마실래요? ເຈົ້າດື່ມກາເຟບໍ່? ບາດນີ້ສັບພະນາມບຸລຸດທີສາມ ພວກເຂົາ, ພວກເຮົາ, ທ່ານ, ນີ້, ນັ້ນ, ພຸ້ນ ເຊັ່ນ 그 그 사람 그녀 어들 ເອີຍ 그 사람 그녀 그 ນີ້ລາວ ເຂົາຄົນນັ້ນ 그 사람 ລາວຜູ້ຍິງ 그녀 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 그 사람 그녀 그녀 ນີ້ ອັນນີ້ ນະຍໍ ນະຍໍນະ 그녀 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 ນັ້ນນີ້ 이들 그들 저들 ພວກພຸ້ນ ພຸ້ນ 저 ເດ້ 이 ນີ້ ຄືນັ້ນ 저분 이 ນີ້ ຄືນັ້ນ 저분 이 ນີ້ ຄືນັ້ນ 저분 ພວກນີ້ ພວກນັ້ນ ພວກພຸ້ນ 이분 이분 ນີ້ພວກທ່ານ ທ່ານນີ້ ທ່ານນັ້ນ ທ່ານພຸ້ນ 이분 그분 저분 ຄືກັນເລີຍເນາະ. ແລ້ວມາເບິ່ງຕົວຢ່າງບັດນີ້ 이분들 그분들 저분들 ພວກທ່ານນີ້ ພວກທ່ານນັ້ນ ພວກທ່ານພຸ້ນ 이분들은 이분들은 중국에서 왔어요. 이분들은 중국에서 왔어요. 이분들 이분들은 중국에서 왔어요. 이분들은 중국에서 왔어요. ພວກທ່ານນີ້ມາຈາກປະເທດຈີນ. 그는 진짜 잘생겼어요. ລາວຫຼໍ່ແທ້ໆ ໜ້າຕາດີແທ້ໆ. 그는 ລາວຄົນນັ້ນ ລາວແຫຼະ. 그는 진짜 잘생겼어요. 그는 정말 ກໍໄດ້ 진짜 정말 ກໍຫຼໍ່ແທ້ໆ ຄື 그는 정말 ຫຼືວ່າ 진짜 잘생겼어요. ຕໍ່ມາແມ່ນນິຍົມສັບພະນາມ ກໍຄືຄຳທີ່ບອກອັນສິ່ງຂອງເນາະ ຈະມີແບບນີ້ ນັ້ນ ພຸ້ນ ເປັນສັບພະນາມໃຊ້ບອກໄລຍະໄກຂອງຄົນ ສັດ ສິ່ງຂອງ ແລະ ສະຖານທີ່ເນາະ. ໂຕນີ້ມັນ ເຮົາຈະມາເບິ່ງໂດຍສະເພາະ 이 ແປວ່ານີ້ ຄືນັ້ນ 이 ນີ້ ຄືນັ້ນ 저분. ບັດນີ້ 이것 ຄືກັນ ອັນນີ້ ອັນນັ້ນ ອັນພຸ້ນ 이것 그것 ອັນນັ້ນ 저것 ອັນພຸ້ນ. ບ່ອນນີ້ຄືກັນ 여기 ບ່ອນນີ້ 거기 ບ່ອນນັ້ນ 저기 ບ່ອນພຸ້ນ. 이 옷은 너무 이뻐요. ເສື້ອໂຕນີ້ງາມ. ເສື້ອໂຕນີ້ກໍຄື 이 옷은 너무 이뻐요. 이 옷은 너무 이뻐요. ເສື້ອໂຕນີ້ງາມ. 저기 ອັນນັ້ນ 저기 가방은 사고 싶어요. 저기 가방은 사고 싶어요. 저기 저기 가방은 가방 저기 가방을 사고 싶어요. ຂຽນ 싶어 싶어 싶어요. 저기 가방을 사고 싶어요. ຢາກຊື້ກະເປົາອັນນັ້ນ. 그것은 과일 아니에요. 그것은 과일 아니에요. ອັນນັ້ນບໍ່ແມ່ນຜົນລະໄມ້ ຫຼືບໍ່ແມ່ນໝາກໄມ້ແຫຼະ. 거기에 어떻게 가요? 거기에 거기에 어떻게 ໄປພຸ້ນໄດ້ແນວໃດເນາະ. ບັດນີ້ 여기에서 멀어요. ແຕ່ນີ້ໄປໄກບໍ່? 멀다 멀다 ໄກ far. 여기에서 멀어요. 여기에서 멀어요. 여기 ບ່ອນນີ້ ຈາກບ່ອນນີ້ໄປພຸ້ນໄກປານໃດ ໄກບໍ່? ຕໍ່ມາແມ່ນສັບພະນາມທີ່ເປັນຄຳຖາມໄດ້ແກ່ ເຊັ່ນວ່າ ໃຜ ແມ່ນຫຍັງ ຢູ່ໃສ ແນວໃດ ເທົ່າໃດ ແບບໃດ ອັນໃດ ເປັນຫຍັງຢູ່ນີ້ເບິດເນາະ. ໜຶ່ງນີ້ແມ່ນ 누구 ນີ້ແມ່ນໃຜ 무엇 ແມ່ນຫຍັງ 어디 ຢູ່ໃສ 어떻게 ແນວໃດ 어떤 ແບບໃດ ຊະນິດໃດ 어느 ຢ່າງໃດ ອັນໃດ 어느 나라 ປະເທດໃດເນາະ 어느 ແປວ່າຊະນິດໃດ ປະເພດໃດ ປະມານປະເພດ 언제 ນີ້ເມື່ອໃດ when ອັນນີ້ 왜 ນີ້ເປັນຫຍັງນີ້ why 몇 ນີ້ which ອັນໃດ 몇 ຈັກອັນ how much how many 얼마 ນີ້ how many ນີ້ 얼마 ສ່ຳໃດ. ມາເບິ່ງເປັນຕົວຢ່າງກັນ 누구가 집에 있어요? 누구가 집에 있어요? ມີຄົນຢູ່ບ້ານບໍ່? ຢູ່ບ້ານຢູ່ເຮືອນ. 누구가 집에 있어요? ມີຄົນຢູ່ບ້ານບໍ່? ອັນນີ້ 무엇을 좋아해요? ມັກຫຍັງບໍ່? 무엇을 좋아해요? ມັກຫຍັງບໍ່? ມີໃຫ້ເລືອກ ມັນຈະມີຄຳນາມຢູ່ຂ້າງໜ້າ ຈາກນັ້ນແລ້ວເຮົາຈະມາໃສ່ 좋아해요. 무엇을 좋아해요? ມັກຫຍັງບໍ່? ຄັນມັກກະເປົາກໍ 가방 좋아해요. ອັນນີ້ 백화점은 어디에 있어요? 백화점 ຫ້າງສັບພະສິນຄ້າ ຫ້າງສັບພະສິນຄ້າຢູ່ໃສ? ແປກັບຄືນເນາະ ອັນນີ້ຫ້າງສັບພະສິນຄ້າຢູ່ໃສ? 백화점은 어디에 있어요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 ? ຫ້າງສັບພະສິນຄ້າຢູ່ໃສ? 비가 언제 ນີ້ ຝົນຕົກມື້ນີ້ເນາະ. 비가 언제 와요? ເມື່ອໃດຝົນຊິຕົກ? 비가 언제 와요? ເມື່ອໃດຝົນຊິຕົກ? ມາຈາກປະເທດໃດ? 어느 나라 ມາຈາກ 나라에서 어느 나라에서 왔습니다. 왔습니까? 어느 나라 왔습니까? 어느 나라에서 왔습니까? 어느 나라에서 왔습니까? 그 남자는 어떤 여자를 좋아해요? ຜູ້ຊາຍຄົນນັ້ນມັກຜູ້ຍິງແບບໃດ? 그 남자는 어떤 ອັນນີ້ແບບໃດເນາະ? 어떤 여자 ນີ້ຜູ້ຍິງແບບໃດ? 그 남자는 어떤 여자를 좋아해요? 그 남자는 어떤 여자를 좋아해요? 그 남자는 어떤 여자를 좋아해요? 이제는 몇 시입니까? 이제는 몇 시입니까? ຕອນນີ້ຈັກໂມງແລ້ວ? 이제는 몇 시입니까? ຕອນນີ້ຈັກໂມງແລ້ວ? 이제는 몇 시입니까? ຕອນນີ້ຈັກໂມງແລ້ວ? 떡볶이는 얼마나 매워요? 떡볶이는 ເຜັດສ່ຳໃດ? 떡볶이는 얼마나 떡볶이는 떡볶이는 얼마나 매워요? ເຜັດສ່ຳໃດ? ບາດນີ້ 호박이 얼마예요? 호박이 얼마예요? ອັນນີ້ 얼마나 ກໍຄື 얼마나 how ຄວາມຮູ້ສຶກຢູ່ສ່ຳໃດ? 매워요 ອັນນີ້ 얼마나 ມັນຈະຕ່າງ 호박이 호박이 얼마예요? ມັນຄືລາຄາເທົ່າໃດ? ຄວາມແຕກຕ່າງລະຫວ່າງ 얼마나 ແລະ 얼마예요. 얼마나 ບວກຄຳກິລິຍາ ຄວາມໝາຍກໍຄືສ່ຳໃດ. 얼마나 ບວກຄຳກິລິຍາ ສ່ຳໃດ. 얼마나 좋아요 ໜາວສ່ຳໃດ. 얼마나 많아요 ຫຼາຍສ່ຳໃດ. 얼마나 사랑해요 얼마나 사랑해요 ຮັກສ່ຳໃດ. 얼마나 짧아요 ສັ້ນສ່ຳໃດ. ສ່ວນວ່າຄຳນາມນີ້ 얼마예요 ນີ້ໝາຍຄວາມວ່າລາຄາເທົ່າໃດ. 얼마나 ຄຳນາມ ຄຳນາມ ຄຳກິລິຍາ ຄວາມໝາຍສ່ຳໃດ. ສ່ວນຄຳນາມບວກ 얼마예요 ນີ້ ລາຄາເທົ່າໃດ. 사과가 사과가 얼마예요? 사과가 얼마예요? 사과가 얼마예요? ໝາກແອັບເປິ້ນລາຄາເທົ່າໃດ? 커피 한 잔 얼마예요? ກາເຟຈອກໜຶ່ງລາຄາເທົ່າໃດ? 커피 한 잔 커피 한 잔 얼마예요? 커피 한 잔 얼마예요? 커피 한 잔 얼마예요? 비행기 표는 비행기 표는 얼마예요? ປີ້ຍົນລາຄາເທົ່າໃດ? 비행기 표 비행기 표는 얼마예요? ປີ້ຍົນລາຄາເທົ່າໃດ? ແລ້ວນີ້ 이게 얼마예요? ອັນນີ້ລາຄາເທົ່າໃດ? 이게 ນີ້ ອັນນີ້ 이게 얼마예요? ອັນນີ້ລາຄາເທົ່າໃດ? 이게 얼마예요? ອັນນີ້ລາຄາເທົ່າໃດເນາະ? ສຳລັບຄລິບນີ້ ທີ່ອະທິບາຍກ່ຽວກັບບຸລຸດ ຫຼືວ່າສັບພະນາມໃນພາສາເກົາຫຼີ ກໍຊິມີເທົ່ານີ້ເນາະ.